ໂດຍ. ອ້າວ ຢ່າ ຊົງເສື້ອຂ້ອຍ ໂອ້ຍ ໄດ້ບໍ່ໄດ້ ວ້າວ ບໍ່ໄດ້. ນ້ຳກຳເນີດ ນ້ຳກຳເນີດ ແຕ່ວ່າມັນເບົາມືກວ່ານີ້ອີກ ອັນນີ້ຍັງຈິບໆວ່າ. ເກືອບຮອດພີ່ນ້ອງເອີຍ ບໍ່ຕູນກໍໄດ້. ໄຖໜ້ອຍດຽວໜຶ່ງອັນນີ້ເນາະ ເຮັດບໍ່ງາມປານໃດນີ້ພີ່ນ້ອງເອີຍ. ບໍ່ຕູນກໍມາເບິ່ງຕັ້ງແຕ່ພຸ້ນ ຊ່ວງເພິ່ນບຸກເບີກ ຊ່ວງເພິ່ນບຸກເບີກຕັ້ງແຕ່ຊ່ວງນັ້ນພຸ້ນ ອັນນີ້ນະ. ໂອ້ ຕໍໄມ້ນ້ອຍໆກໍຍັງອອກບໍ່ເບິດເນາະ ຫັ້ນນະພີ່ນ້ອງເອີຍ. ໂອ້ ແມ່ນເບິດເລີຍມຸມ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນບັນຍາກາດຊ່ວງຍາມທ່ຽງໆເນາະ ມາເບິ່ງ ບໍ່ຕູນກໍບໍ່ໄດ້ເຫັນດົນແລ້ວ ເຫັນແຕ່ທາງລຸງເຮີມເນາະ ອອກມາຫາ ອັບເດດເບິ່ງເນາະ. ມາເບິ່ງ ແມ່ນຄວາມນ້ອງເພິ່ນເວົ້າ ໄດ້ເຮັດບໍ່ຄ່ອຍແຮັບປີ້ປານໃດ ໄຖດິນ ເພິ່ນວ່າເພິ່ນຊິປູກກ້ວຍວ່າຊັ້ນ. ໂອ້ ຕໍກໍໄຜ່ກໍຍັງອອກບໍ່ເບິດຈ້ະ. ປູກກ້ວຍນຳ ປູກເຂົ້ານຳແດ່. ໂອ້ຍ ຮ້ອນພີ່ນ້ອງ. ເບິ່ງກ່ອນເດີພີ່ນ້ອງເດີ. ໄຄຢູ່ດອກ ຈ້າງລູກຈ້າງຫຼານ ລາຄາມັນກໍບໍ່ແພງ. ລູກຫຼານແຮງແພງ ແມ່ນບໍ່ຕຸ? ຢ້ານວ່າ ບໍ່ ໄດ້ 2000. ໂດຍ ຈ້າງຄຸ້ມລະແສນໜຶ່ງ. ເອົາອັນ ຈ້າງຄຸ້ມລະ 5000 ພໍ. ຖາມແມ່ສາວເຈົ້າຜູ້ນີ້ ໂດຍ ສະບາຍດີເດີ. ສະບາຍດີລຸງ ສະບາຍດີ ສະບາຍດີ. ຄຸ້ມ 5000 ພ້ອມປູກບໍ່? ຮະ? ຄຸ້ມລະ 5000 ນີ້ ບໍ່ກ້າໃກ້ເດີເຮົາ. ໂອ້ໂຫ ສຽມຈົກກະ ມັນບໍ່ມີເດ້ ໂຕນັ້ນງາມ ເຂົາເອົາອອກແລ້ວໄມ້ມັນ. ຖືພ້າມາຢູ່ບໍ່ຊະ? ຖືພ້າແລ້ວກໍເຮັດລ່າມໄມ້. ເອົາພ້າຕອກເຂົ້າໄປ ເອົາລ່າມສຽມນີ້ຕອກເຂົ້າໄປນະ. ເອົານີ້ ຫາເສື້ອຂາດມາໄປ ອັນລ້ຽງເອີຍ ເອົາເສື້ອຂາດມາລູກ ຫາເສື້ອ ຫາແພຂາດມາໄປ ລຸງເຮັດໃຫ້ໄປ. ນີ້ນະ. ພໍນະ ມາ ກໍມີເສື້ອຂາດແພຂາດ. ເອົາເສື້ອຂາດແພຂາດກໍບໍ່ມີບໍ່ນະ? ເດ້ໆໆໆ ເສດມັນນັ້ນ ເສດຜ້າ ແຂນເສື້ອຂາດ. ເອົາ ພໍເລີຍ ມັນຂຸດວ່າຊິເປັນຄຸ້ມແລ້ວນັ້ນນະ. ໂອ້ ເບິ່ງ ມັນກໍເຮັດຂາດນີ້ນະ. ໂອ້ ບາດນ້ອງລ້ຽງໃຫ້ເບິ່ງນີ້. ນີ້ໆ ປາດເອົານີ້ ໄດ້ຢູ່ນີ້. ແບບນີ້ບໍ່ຫຳ? ປາດກໍຊິໃຊ່ ຮັບຈ້າງ ຈ້າງເພິ່ນຄູ່ 2000 ນະ. ເອົາ ເຮົາກໍບໍ່ປາດຫຼາຍເດ້. ເອົາຊ່ຳນີ້ເດ້ ໜ້ອຍໜຶ່ງນີ້. ຕອນນັ້ນ ໂອ້ ແຕ່ເປັນ ເອົາ ມັນຂາດພີ້ ຮອດພີ້. ອ້າວ ມັນຂາດ ຂາດ. ເອີຍ ຄຸນຢູ່ເທິງນະ ເປັນປ່າພຸ້ນ ເຮົາຂຸດ. ອ້າວ ໂອ້ຍ ໂທລະສັບຜູ້ຂ້າບາດທີນີ້. ເປັນຈັ່ງໃດລຸງ? ມັນເດ້ງອອກ ໄປລະ ໄປລະ ຮຽບຮ້ອຍ ອາກາດມັນຮ້ອນ. ໂອ້ຍ ຍອມແລ້ວ ເຮົາກໍຈັກຊິໄດ້ຈັກນ້ຳນີ້ລຸງເອີຍ. ບ້າລະ ເອົາເສື້ອບ່າວ ເສື້ອບ່າວໄປລະ. ຈັ່ງໄດ້ເສື້ອລະບ່າວໄປລ່າມສຽມຈົກນີ້. ໂດຍ ອ້າວ ບໍ່ວ່າດອກ ມັນຍັງບໍ່ທັນຂາດ ກໍຊິເອົາເສື້ອລະບ່າວບໍ່ຊະ? ອ້າວ ແມ່ພີ່ນ້ອງ ແຫ່ເອົາເສື້ອບໍ່ຕູນ. ເບິ່ງເສື້ອ ວ້າວ ຂາດໆເດ້ ບໍ່ເອົາບໍ່ນີ້. ໜ້ອຍໜຶ່ງກໍໄດ້ນະ. ເບິ່ງນີ້. ເຮີ້ຍ ຢ່າເງືອດ ຢ່າເງືອດສູງເດີ ຢ້ານເດ້. ອັນນັ້ນເອົາໄມ້ເອົາຟືນ ຄວາມຫ່າງເທົ່າໃດ 5 ແມັດບໍ່ນີ້ລູກ? ແມ່ນ. ເອົາ ເພື່ອປູກເຂົ້ານຳແດ່ເນາະ. ໂດຍ. ຖ້າເຮີ້ຍ ມາເບິ່ງ ເພິ່ນຄືໄຖຜູ້ຮ້າຍແທ້ ຜູ້ຮ້າຍເດ້ ເນາະ ກິໂລບອີ່ຫຼີນີ້. ສົມນ້ອງກອງມີເພິ່ນວ່າໄຖບໍ່ງາມອ້າຍເອີຍວ່າຊັ້ນ. ແມ່ນເດ້ພີ່ນ້ອງ ມາເບິ່ງ. ປ້າ ໜໍ່ໄມ້ ໜໍ່ໄມ້ເຈັບແອວເລີຍ ຂຸດ ຂຸດແລ້ວເຈັບແອວເລີຍ. ຂ້ອຍຕັ້ງແຕ່ນ້ອຍໆ ຂ້ອຍເປັນປລ້ອງຂ້ອຍນະ. ຮະ? ຂ້ອຍເປັນປລ້ອງຂ້ອຍນະ. ເປັນປລ້ອງ. ໂອ້ ປລ້ອງ ໂອ້ ເບິ່ງນີ້ຂ້ອຍເຈັບ. ເບິ່ງ ມາ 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 ປະດົງກໍປະດົງໃນປະດອງ ບໍ່ຊ່າງປະດອງ. ເອົາມາລູກຫຼານ ເອົາອັນນັ້ນມາດູ ຕັ້ງແຕ່ນ້ອຍໆ ລ່າມສຽມມາດູ. ເຊັດໃຫ້ນີ້ມາ. ໃສ່ເສື້ອຂາດຕະກີ້ຈະດີນະ ອັນວ່າປາດອອກ ອັນວ່ານະ ໂຕສີດຳນະລູກຫຼາ. ເອົາ ຂ້ອຍບອກຢູ່. ມາ ໃສ່ສອງຊ້ອນສາມຊ້ອນຢູ່. ໂອ້ຍ ປາດເອົາແຂນໜ້ອຍໜຶ່ງນະ ກໍຍັງວ່າ. ໂດຍ. ໂອ້ຍ. ໄດ້ແຕ່ວ່າຫຳຊັ້ນນະ ຍັງບໍ່ໄດ້ບໍ່ຊັ້ນນະ. ຖ້າປາດ ມັນບໍ່ເລິກ. ມັນແຂງເດ້. ແມ່ນ ແມ່ນ. ເນາະ ຄື ໂອ້ ແກ່ນແທ້. ປາດມາໄດ້ເທື່ອນະ ເທື່ອນະ ປາດເລີຍນະ. ເອົາ ກໍມີ ເອົາຜ້າມາຢູ່ນະ. ເສື້ອກໍມີ ອັນນີ້ເສື້ອກໍມີ. ມັນບໍ່ໄດ້ແລ້ວ ສ່ຳນັ້ນນະ ປາດເອົາໜ້ອຍໜຶ່ງລູກຫຼະ ມາ. ໃຊ່ກໍມັນບໍ່ຫຸ້ມແຂນເຈົ້າດອກນາງ. ບໍ່ໄດ້ນ້ອຍປານນັ້ນ. ຂ້ອຍເອົາອອກໂຕນີ້. ຫົວຄື ຫົວວ່າ ພາມາ ພາມາ. ພໍ່ ຂ້ອຍບໍ່ໃຈ. ເອົາ ມັນຊິເປັນຫຍັງ ອັນນັ້ນຊິໜ້ອຍດຽວໜຶ່ງ. ເຕີຍ. ເສື້ອກໍມີ ໜ້ອຍດຽວ ໜ້ອຍດຽວແທ້. ຢ່າມາງຽນ ໜ້ອຍດຽວບໍ່ ໜ້ອຍດຽວສ່ຳນີ້ກໍໄດ້ເນາະ. ໂອ້ຍ ໜ້ອຍດຽວສ່ຳນັ້ນກໍໄດ້ວ່າຊັ້ນ. ມາເລີຍ ລອຍ. ຢ່າ ສົ່ງເສື້ອຂ້ອຍ ໂອ້ຍ ໄດ້ບໍ່ໄດ້ ວ້າວ ບັດນີ້ນະ ວ້າວ ເສື້ອກໍມີ ບັດນີ້ມັນຍາກໂພດ. ໃຫ້ກໍມີໃສ່ຄືນ ເສື້ອກໍມີ ບ້ານຄື ເບິ່ງນີ້ ອ້າວ ໃຫ້ໂຕອີກໃສ່ປະ ຂ້ອຍຊິໃສ່ວະ. ໜ້ອຍ ບັນຍາກາດ ເອົາ ເອົາດີເດ້. ນັ່ງໄປນັ່ງມາໝົດລອຍຕອນນີ້ກໍພໍແຮງອີກ. ໂອ້ຍ ສຸດຍອດແລ້ວຂ້ອຍ ຊິເຕັ້ນລົດເຕັ້ນລົງນະ. ໄປລ້າງສຽມເມື່ອກີ້ນີ້ ໄປພາມາດູມາ. ມັນຕອນແລງ ໄອ້ດາວ. ເປັນຫຍັງຂ້ອຍຢາກເຮັດເປັນ ເພາະຂ້ອຍເຄີຍເຮັດຮົ້ວເຮັດສວນ. ຂ້ອຍຜ່ານມາແລ້ວ. ເຊື່ອຢູ່ລຸງເອີຍ. ໂອ້ ສະໄໝອ້າຍ ອ້າຍເກັ່ງມາກ່ອນນ້ອງດາເອີຍ. ແຕ່ວ່າມັນຈົກອັນນີ້ບໍ່ປານໃດເນາະ ມັນອ່ອນເນາະ. ຕ້ອງແບບລຸ້ນກາແຂ້ບ້ານເຮົານະ ຄັກຕົວນະ. ໂດຍ. ຄຸມລະ 2000 ອີ່ຫຍັງກໍບໍ່ໄດ້ 100 ຄຸມ 200,000. ເອົາແລ້ວນັ້ນກະ ມັນບໍ່ຕູນ ຂຸດຄຸມໜຶ່ງນີ້ເຈົ້າຢາ ເຈົ້າຂໍເງິນນຳເຂົາ ກໍໃຫ້ 2000 ຊື່ໆ. ເອົາໃຫ້ໄດ້ຊະ. ເອົາແລ້ວນັ້ນກະ ໃຄກວ່າເຮົາຢູ່ ເຈົ້ານະເຫັນຄຸນຄ່າຂອງເງິນເດ້ເຈົ້ານະ ຄຸນຄ່າຂອງເງິນນະ ວ່າເງິນນະມັນຫາມາຍາກສ່ຳໃດ. ອັນນັ້ນຄືວ່າ ໂອ້ຍ ຄັນເຮົາຂຸດໂຕດຽວນີ້ເຮົາໄດ້ແຕ່ 2000 ນະ ບໍ່ໄດ້ຫຼາຍ. ເຮົາຂຸດຫຼາຍເຮົາຕ້ອງໄດ້ຫຼາຍ. ແນວມັນແຫຼະໂຕນະ ຂຸດຫຼາຍກໍໄດ້ຫຼາຍ ຂຸດໜ້ອຍກໍໄດ້ໜ້ອຍເຮີ້ຍ ໄລ່ເອົາຕາມຂຸມມັນ. ຄ່າຂອງເງິນນີ້ລູກຫຼານວ່າມັນຫາມາຍາກສ່ຳໃດ. ຂ້ອຍໄດ້ 2000 ຈະຂ້ອຍໄດ້ 40,000. ແລ້ວກໍໄລ່ເອົາ ບວກລົບຄູນຫານເອົາແຫຼະ. 10 ຂຸມ 10 ຂຸມເຈົ້າກໍ 20,000 ເຈົ້າກໍໄດ້ເດ້ເງິນໄປໂຮງຮຽນເນາະ. 100 ຂຸມ 200,000. ນະ ສົມມຸດເຈົ້າໄດ້ເງິນໄປໂຮງຮຽນມື້ລະ 20,000 ເຈົ້າກໍຂຸດ 10 ຂຸມນີ້ ເຈົ້າກໍໄດ້ເງິນໄປໂຮງຮຽນ 20,000. ໃຄກວ່າເຈົ້າຂໍນຳພໍ່ນຳແມ່ຢູ່. ແນວມັນແຫຼະ. ເຫື່ອແຮງເຮົາເອງ ເຮົາໃຊ້ເຮົາກໍປະຢັດລົງອີກ. ພໍເສຍດາຍເດ້. ກວ່າຊິໄດ້ມາແຕ່ລະກີບແຕ່ລະບາດບໍ່? ມັນແບບນັ້ນໄດ໋ລູກເອີຍ ຄົນເຮົາ ຊັ້ນມັນ ຄັນວ່າມັນໄດ້ມາງ່າຍໆ ໃຊ້ໄປງ່າຍໆ ມັນບໍ່ໄດ້ໄດ້ຫຍັງໃດ. ຊື້ຫຍັງກໍເສຍດາຍ. ຊຸມເຈົ້າຫົວຫຍັງຂ້ອຍບອກ? ຮະ? ຊຸມເຈົ້າຫົວບໍ່? ຂ້ອຍຫົວຈະດີ. ຂ້ອຍບໍ່ໄດ້ຫົວ ບໍ່ໄດ້ຫົວເດີ. ຟັງແດ່ ຕັ້ງໃຈຟັງແດ່ແມ່. ຟັງເດີ ເປັນການດີໄດ໋ລະ. ເພາະວ່າມັນຄືເວົ້າຫັ້ນແຫຼະ. ຫາເງິນມາໄດ້ມັນລຳບາກ ຄືຫຍັງນີ້. ຈົ່ງພູມໃຈໃນສິ່ງທີ່ເຈົ້າຂອງຫາໂລດ. ດີແລ້ວ ຊ່ຳນີ້ຈັກຫາເງິນຫາຄຳນີ້ຊົມເຊີຍແຫຼະ. ໂດຍ. ເຮັດໂລດ. ຂໍນະ ຂໍຫຍັງກົ້ນມັນເຮົາກ່ອນ. ເຮົາໄດ້ມື້ໜຶ່ງມາແສນໜຶ່ງ. ສອງມື້ 200,000 ສາມມື້. ດີແລ້ວ. ອັນນີ້ເຈົ້າມື້ໜຶ່ງເຈົ້າຂຸດໄດ້ 50 ຂຸມ ເຈົ້າກໍໄດ້ເດ້ແສນໜຶ່ງເນາະ. ເບິ່ງວ່າມັນຊິກັດລຸງນະ ມັນຊິຕອດ. ໃສ? ລຸງນະ ເບິ່ງນະ. ອາກູຍ ແມ່ຂ້ອຍ ໂຕສຳຄັນເດ້ນີ້ນະ. ມັນເຮັດເພິ່ນໄດ້ຢູ່ເນາະ. ຕື່ນຢູ່ດອກຈ້ະ. ຍັງຊິເບັງໄປບໍ່ໄດ້ຢູ່ດອກ. ລຸງ ມັນຕື່ນຫຍັງຕີນລຸງນະ ນ້ຳລວກບໍ່? ບໍ່ແມ່ນ ມັນລອກເດ້ລູກລະ. ຮອດມັນລອກ ຍາມມັນລອກແລ້ວລອກແລ້ວຕີນລຸງນະ. ຮະ ມັນຊິ ມັນຮອດ. ແມ່ນ ຊັ້ນລຸງກໍເຖົ້າໄວແລ້ວ ລຸງລອກຄາບນີ້ແຫຼະ. ຄືບໍ່ລອກ? ເອົາ ບໍ່ລອກກໍເຖົ້າໄວ. ປ້າ ລຸງລອກຄາບໝົດ ຈະໄດ້ໂຕລຸງໝົດມັນລອກ. ລອກມືແໜ້ນແລ້ວເນາະ ປະຕູເນາະ. ແໜ້ນແລ້ວ. ເອົານ້ຳມາຢູ່ເດີລະ. ເອົານ້ຳມາຂວດມາ. ໃສ່ນ້ຳຕິ ເຮົາເທນ້ຳໃຫ້ມັນ ໃຫ້ມັນປຽກເນາະ. ໃຫ້ມັນຕຶງຂຶ້ນ. ໃຫ້ມັນເບັງບໍ່? ມັນເບັງຂຶ້ນ. ໃຫ້ມັນຄຸຍຕິ. ເອົາມານຳ. ເປີດລະ ເປີດ. ແຕ່ຈິງນີ້ເບິ່ງຊົງແລ້ວ ເບິ່ງນີ້ ມາເບິ່ງ ນັ່ງເບິ່ງໝູ່ຊື່ຄົນປະເພດນີ້ນະ. ຄົນສະຫຼາດ ຄົນປະເພດນີ້ ຄົນສະຫຼາດເກມໂກງໜ້ອຍໜຶ່ງ. ມາແບບນັ່ງເບິ່ງໝູ່ຊີ້ນະ ເຮັດຄືດຸຄືຫຍັງຊີ້ນະນີ້ນະ. ນານ ພິສູດແມ່ ພິສູດແມ່ ບ້ານກໍບໍ່ມີ. ພິສູດແມ່. ມາຂຸດນີ້ ບໍ່ເອົາສຽມມາ. ສຽມກໍບໍ່ມີເຮືອນນະ. ກະມັງແລ້ວຕິ. ເອົ້າ ເຈົ້າວ່າບໍ່ສະຫຼາດບໍ່ ເຈົ້າບໍ່ຕູນສະຫຼາດ. ເອົ້າ ໃຜເມື່ອຍ ໃຜເມື່ອຍກໍປ່ຽນຄົນແຫຼະເນາະ. ຂຸດພ້ອມກັນຫັ້ນແຫຼະ. ເມືອກໍເມືອພ້ອມກັນເດີເຮີ້ຍ ເມືອກິນເຂົ້າກັນນະ. ເອີ ຊຸມເຮົາ ເຈົ້າ ຄັນເຈົ້າເຮັດບໍ່ແລ້ວ ເຈົ້າກໍບໍ່ເມືອ. ຄັນຊຸມລຸງເມືອ ຄັນຊຸມລຸງເມືອແລ້ວ ເຈົ້າ ມັນວ່າຊິ ບໍ່ແມ່ນຊວນເຈົ້າ ເຮົາກໍຊ່ອຍແມ່ເຖົ້າເນາະ ບໍ່ແມ່ນຊວນເຮົາ. ຂ້ອຍຂຸດກໍຂ້ອຍຂຸດ ແຕ່ວ່າຂ້ອຍກໍເມືອແລ້ວ ໃຜຊິຂຸດໄວຊວນເຈົ້າ. ບາງທີລາວເວົ້າ ລາວ ເປັນລອຍຕາພຸ້ນ. ບໍ່ ຊວນແມ່ເຖົ້າ. ຄຳເວົ້ານະ ບໍ່ແມ່ນຊວນຂ້ອຍລາວວ່າ ຊວນແມ່ເຖົ້າລາວວ່າ. ຄັນມັນສຸກມາກໍກິນຄືເກົ່າ. ເອີ ຂ້ອຍກໍປູກຄືເກົ່າ. ຂ້ອຍກໍປູກອັນນີ້ເນາະ. ອ້າວ ປູກ ກະ ເວົ້າຄວາມຈິງ ເວົ້າຄວາມຈິງ ເວົ້າຄວາມຈິງນີ້ ເວົ້າຄວາມຈິງນີ້ ໃຜປູກກະ ຖຽງບໍ່ຢຸດບໍ່ຢ່ອນ ເວົ້າຈິງ. ນັ້ນ ບົນເຮືອນ ໄຫຼເລີຍຕິ. ແມ່ນ ໄຫຼໄປເລີຍ. ກິນຕະຫຼອດ. ລູກພໍ່ນີ້ເນາະ. ບໍ່ໄດ້ປູກ ບໍ່ໄດ້ປູກກໍກິນ ບໍ່ຢາກໄດ້. ເປັນປູກ ຂ້ອຍຖາມ. ເອົາ ຈະໄປຖຽງກັນ ເອົາລູກ. ເອີ ລອງເບິ່ງ ລອງເບິ່ງ. ໄປຈັດການ ໄປ. ໄປ ຜູ້ແທກນະແທກ ເຈົ້ານະແທກ ເຈົ້ານະ. ໄປແຕ່ກິງແທກລູກຫຼານເຈົ້ານະ. ໄປ ລຸກ ໄປ ໄປແທກ ລຸກ. ເອີ ແທກລອງເບິ່ງດູ ໄລຍະເພິ່ນນະ. ຄົນອ້ວນ ຄົນອ້ວນນີ້ລຸກຍາກໄດ໋ ປະຕູນີ້ ຄົນອ້ວນ. ເອີ ລຸກຍາກ ແບບເຮັດຫຍັງກໍແບບ ປາ ພຸງລຸງຄືອອກ. ຄັນເຮົາເວົ້າ ເອີ ເອີ ວັດເບິ່ງ ວັດເບິ່ງ. ຍ້ອນສອນເຖິງເຈົ້າຂອງກ່ອນ. ເອີ ເຂົ້າມາ ເຂົ້າມາເຈົ້າຂອງບໍ່? ຫາຍໃຈບໍ່ຕິດ. ໂອ້ຍ ເປັນລົມເລີຍ ວ່າເດີ ໄດ້ຈັກຂຸມຫັ້ນນະ ຫາຍໃຈບໍ່ອອກຫັ້ນນະ ບໍ່ ໄດ້ຈັກຂຸມແລ້ວຫາຍໃຈບໍ່ອອກ. ມັນແດດ ມັນແດດໂພດ. ເອີ ເອີ ມັນກໍໄດ້ເປັນລົມແດ່ໜ້ອຍໜຶ່ງ. ບໍ່ຕິແລ້ວຊັ້ນ. ບໍ່ ຕ້ອງເອົາແຕ່ເຊົ້າອີ່ຫຼີ. ເອີ ນັ່ງພັກໄດ້ເຮີ້ຍ ຄັນວ່ານັ້ນກໍໄດ້. ມັນຮ້ອນຕິ. ໜ້າມືດ ປະມານນີ້ນະ. ໜ້າມືດ ມັນຮ້ອນແຮງເນາະ. ນີ້ເດີ ເຈົ້າບໍ່ເຊື່ອ ເຈົ້າລອງໄມ້ຕະຂຸບເບິ່ງ. ແມ່ນຢູ່ ເຮົາເຊື່ອຢູ່ລຸງເອີຍ. ເພາະວ່າມັນຊ່ວງເວລາປານຂະໜາດນີ້ນະ. ໃສອັນວັດແລ້ວບໍ່ນາງ? ເອີ ໝາຍໄວ້ ບໍ່ຈັກໄມ້ຫຍັງໄມ້ຢ່ານະ ຈັກໜ້ອຍເພິ່ນບໍ່ໄດ້ຮູ້ຊ່ຳໃດນະ ເຄຍໆຫັ້ນນະ. ວັດແຕ່ພຸ້ນຂຶ້ນມາບໍ່ລູກຫຼ້າ ຈິງ. ເອີ ມັນຕ້ອງວັດທາງນີ້ນຳເດີລູກ ວັດຂຸມແບບນີ້ຂຶ້ນມາແລ້ວ ເຮົາກໍຈະວັດນັ້ນແບບນັ້ນພ້ອມ. ເອີ ກໍເປັນວິ ມັນວັດແຕ່ນັ້ນກ່ອນ ເຮົາກໍໄດ້ມາຮຽນ. ເຮົາຈຶ່ງວັດແຕ່ນັ້ນກ່ອນ. ວັດແຕ່ຂຸມຂຶ້ນມາພີ້ ມັນຍາວໝ່ອງໃດ ເຮົາຕັ້ງໝ່ອງນັ້ນໂລດ. ເຮົາກໍໄດ້ຮຽນຮູ້ນຳແດ່ນີ້. ໂດຍ ເນາະລຸງເນາະ. ພິເສດເນາະ ອັນນີ້ ບໍ່ໄດ້ແມ່ນທິດສະດີເດ້ ອັນນີ້ປະຕິບັດເດ້ນີ້ນະ. ລົງສະໜາມຈິງເດ້ໂຕນີ້. ລົງສະໜາມຈິງເດ້. ຄັກໆໆໆ ໃຫ້ນັກສຶກສາມາເຮັດ ເຂົາກໍເຮັດບໍ່ໄດ້ເປັນເດ້ນີ້ນະ. ເອີ ເຂົາຮຽນໃນຫ້ອງຮຽນເນາະ ອັນນີ້ເຮົາຮຽນໃນໂຕຂອງແທ້ໂລດເນາະ. ນັ່ງ ຂ້ອຍເຮັດຢູ່ໃນຫັ້ນເດີ ໜ້າມືດມາຫັ້ນນັ້ນ ບໍ່ເຫັນໜ້າຜູ້ສາວເດ້. ເອີ ພໍແຮງເດີຕິ. ມັນໜ້າມືດ ແດດ. ລາກຫາລາກຈິງ. ເອົາ ໄລ່ມື້ລະ 5 ມື້ລະ 10 ຂຸມກໍໄຄກວ່າບໍ່ໄດ້ເຮັດເຮີ້ຍ. ຄ່ອຍໆເຮັດໄປ ມື້ລະ 5 ມື້ລະ 10 ເຮັດໄປໂລດ. ເອີ ເອີ ໄປແບ່ງກັນຂຸດ. ຄືຜູ້ ຖອດຫາຍໃຈໃຫຍ່ແລ້ວທັງນັ້ນ. ສາຍອັນວ່າ ວ່າຊັ້ນ ເຮັດຢູ່ແລ້ວໂຕນີ້ນະ ສາຍເຮັດຢູ່ແລ້ວ. ອາຊຸກີແບບສູ້ແດດບໍ່ໄດ້ລາວວ່າ ຄັນມາແຕ່ 6 ໂມງພຸ້ນນະ ໄວຮອດ 7 8 ໂມງ ອັນວ່າແຫຼະເຊົາ. ບໍ່ແມ່ນ ບໍ່ແມ່ນຫຍັງລຸງເອີຍ ທີ່ວ່າຫາຍໃຈບໍ່ອອກນະ ເຮົາຮູ້ຢູ່. ມີເຂົ້າພັກບໍ່ຫຳ? ເອີ ມາແຕ່ 6 ໂມງ ຊິມີເຂົ້າພັກ. ເຈົ້າເບິ່ງລົດເສືອໃສ່ນະ ລົມບໍ່ເຂົ້ານະກໍພໍແຮງໄດ້ແລ້ວເຮົາວ່າ. ເອີ ຫາຍໃຈບໍ່ອອກ ຫາຍໃຈບໍ່ອອກ ເນາະ. ເສື້ອກັນລົມບັດມາໃສ່ໂລດເຍາະ. ບໍ່ຕິເພິ່ນຕິໂຕ ເດ້ ບໍ່ຕິເພິ່ນຕິໂຕໂຕນີ້. ແຕ່ຂະໜາດເຮົາແນມຊິເຈົ້າ ມັນບໍ່ຫ່າງໝົດບໍ່ນັ້ນນະ? ໄດ້ແທກຢູ່ບໍ່ທາງນີ້ຂຶ້ນມາທີ່ນະ? ໂອເຄ ໂອເຄລູກຫຼ້າ ໂອເຄ ແທກໄດ້ກໍໂອເຄລະ. ເຮັດບໍ່ແມ່ນ ຊິວ່າ ຊິວ່າບໍ່ແມ່ນເຮືອໄດ້ອ້າຍເອີຍ ຢາງຕາຍເຮົາອອກໄດ້ບໍ່ໄດ້. ຢາງຕາຍອອກໄດ້ຕິ. ໂອ້ຍ ໂດຍ ມັນຢາກແຂງເນາະລຸງເນາະ. ໂດຍ ແມ່ນລະ. ເອີ ເພິ່ນໄຖກໍໄຖບໍ່ໄດ້ເລິກນະ. ໂດຍ ຮາກໄມ້ກໍຍັງອອກເບິດຊ້ຳນະ. ແມ່ນ ບໍ່ໄດ້ສົມກັບ 6 ລ້ານ 7 ຊ້ຳພີ່ນ້ອງ. 6 ລ້ານ 7 ບໍ່ໄດ້ມີອີ່ຫຍັງ ວ່າຢູ່. ບໍ່ໄດ້ບອກເພິ່ນບໍ່ນ້ອງ? ບໍ່. ແຕ່ ເອົາໃສ່ກົງນີ້ເບິ່ງຢູ່ໜ້ານະນາງ. ເຊື່ອຂ້ອຍບໍ່? ໂອ້ຍ ພີ່ນ້ອງເອີຍ. ເອີ ເບິ່ງໃຫ້ເບິ່ງໃກ້ໆ ຈັກໜ້ອຍ ຈັກໜ້ອຍບໍ່ລາວວ່າ ໂດຍ ຍ່າງຮອບໄປຮອບມາໄດ້ຈັກຂຸມລະໂຕ? ໃສ່ເຈົ້ານະ ໝາຍໄວ້ໄດ້ໃສ່ລະ ໝາຍໄວ້ແລ້ວບໍ່? ໂອເຄ ກະດາວ ຮະ ນີ້ລະບ່ອນໄດ້ເດ້ນີ້ ຂຸມໜຶ່ງນີ້ ນີ້ ແຕ່ຂ້ອຍສຽມກໍຢູ່ສັກມື້ ໃຫ້ພຸ້ນແກ້ເສື້ອໃສ່ ໂອ້ ເຫື່ອພີ່ນ້ອງເອີຍ ຄ່ອຍເຮັດ ເຮົາຄ່ອຍຂຸດເອົາ ບໍ່ແມ່ນຊິໂຍນລົງໄປແຮງປານນັ້ນເນາະ ຄ່ອຍເຮັດແລ້ວເນາະ ນີ້ເກັ່ງເດ້. ໂອ້ ແນວນີ້ນີ້ ພານນີ້ໄປຫາອັນລຳໄຮ່ລຳນາ ປ້ານຄັນໄຮ່ຄັນນາ ຄືທາງເຂດແຖວລາວບ່າວຢູ່ນີ້ ໄດ້ຜົວທາງພຸ້ນນີ້ ພານເລີຍ ຂຸດປ້ານຄັນນາຂາດ ຍາມຝົນຕົກນີ້ ເອົາເລິກກວ່ານີ້ບໍ່ ໄດ້ເລີຍ ໄດ້ຕັ້ງແຕ່ນ້ອຍໆພຸ້ນແຫຼະ ຮະ ເຈົ້ານະ ອາຍຸ 7 8 9 ປີເດ້ ເຂົາປູກພຸ້ນຢູ່ພຸ້ນ ເປັນອັນນັ້ນ ເປັນເຮັກຕາ 2 ເຮັກຕາພຸ້ນນະ ແມ່ນບໍ່ນະ? ແມ່ນ ອັນແນມໄປເຫັນໄດ໋ ແມ່ນ ອໍ ພຸ້ນພີ່ນ້ອງເອີຍ ເຮົາຂຸດກໍພໍ ເຮົາຂຸດແລ້ວເຮົາຂຸດເອົາຂຸມນີ້ແລ້ວ ເຮົາກໍຂຸດກ້ວຍຕໍ່ ເຮົາກໍປູກຕໍ່ ສີ່ຄົນ ສາມຄົນ ສີ່ຄົນ ເຮົາກໍຈະໄດ້ຂຸດ ບໍ່? ບັດແລ້ວລະແມ່ເຖົ້າໄປຊ່ອຍປູກກ້ວຍນະ ອໍ ພູເຂົາລູກນັ້ນເປັນຂອງເຈົ້າບໍ່? ແມ່ນ ກັບພໍ່ ກັບເຈດີ ແລ້ວກັບແມ່ເຖົ້າຫຼາຍຄົນ ແຕ່ເຂົາບໍ່ໄດ້ຂຸດ ເຂົາອັນນັ້ນໄປປູກກ້ວຍຊື່ໆ ໄດ້ບໍ່? ຕ້ອງເອົາສຽມອີກຂຸດ ແຕ່ງຂຸມມັນອີກບໍ່? ນຳເຂົ້າພໍ່ແມ່ ສະບາຍດີລູກຫຼານ ໂດຍ ສະບາຍດີ ເອົ້າ ຫາຍໃຈບໍ່ຮອດທ້ອງ ອັນມາ ຕາຍຄັກບາດນີ້ ຮ້ອນແຮງເນາະ ເອີຍ ປົກກະຕິແຫຼະ ຊ່ວງອັນອາກາດຍາມທ່ຽງໆນີ້ ປະມານ 4 ໂມງ ຫຼືວ່າຕອນເຊົ້າກໍ 6 ໂມງ 4 ໂມງແລງເນາະ 10 ໂມງກໍອອກ ອ່ະ ສະບາຍດີເດີ ປະຕູນເດີ ໂດຍ ສະບາຍດີລຸງ ສະບາຍດີ ລູກຫຼານ ອ່ະ ສະບາຍດີເດີ ສະບາຍດີ ຮ້ອນນະເດ້ ມາຕໍ່ກັນພີ່ນ້ອງເອີຍ ເພາະວ່າມື້ກີ້ນີ້ມັນ ໄປບໍ່ຮອດ ຮ້ອນ ມັນເດ້ງອອກ ໄປບໍ່ຮອດ ຈອດບໍ່ເຖິງບໍ່? ຈອດ ບໍ່ມີໝ່ອງຈອດ ປິ່ນນ້ຳຄອງເລີຍ ວ່າແລ້ວ ອຸນຫະພູມມັນຂຶ້ນສູງ ແລ້ວຕັດ ຂອງເຮົາກໍຕັດຄືກັນແຫຼະລຸງເອີຍ ໂອ້ ເນາະ ເຮັດຂຸມໃຫຍ່ປານນັ້ນບໍ່ຕະກິງ ເຮັດຂຸມໃຫຍ່ປານນີ້ບໍ່ລູກ ໜໍ່ໃຫຍ່ປານນັ້ນບໍ່ ໜໍ່ກ້ວຍນະ ເອົ້າ ເຮີ້ຍ ພໍ່ແມ່ງແນວກິນເຮີ້ຍ ຮະ ບໍ່ໄດ້ກິໂລ ເນາະ ຈິລໍ ກ້ວຍມັນກໍແຊບເດ້ ເປັນຫຍັງ ໃຊ້ອັນໜໍ່ກ້ວຍທີ່ວ່າຈະເອົາມາປູກນະ ຢູ່ໃສຊະໜໍ່ມັນ? ຂຸດເອົາຢູ່ໃສ? ເອົາຢູ່ພຸ້ນ ໜໍ່ກ້ວຍອັນນັ້ນ ໜໍ່ກ້ວຍຊິເອົາໄປປູກນະ ຕົວນີ້ນະ ປູກຕົວນີ້ບໍ່? ແມ່ນບໍ່ ໄປເອົາຢູ່ພຸ້ນ ແມ່ນ ຂຸດຕັດໄວ້ແລ້ວບໍ່? ຍັງ ຍັງຢູ່ ໃຫ້ຂຸດແລ້ວເຮົາກ່ອນ ກ້ວຍນີ້ ບໍ່ພື້ນມັນ ໃສ່ເລື່ອງລ້ຽງໝູ ອັນລ້ຽງກໍຈັ່ງວ່ານີ້ແຫຼະ ບໍ່ພື້ນເບິ່ງໜໍ່ກ້ວຍກ່ອນນີ້ ທີ່ຈະປູກຫັ້ນນະ ຈະໄປເອົາຢູ່ພຸ້ນເນາະ ຢູ່ພຸ້ນຕົວນັ້ນ ຊິໄປກໍໄປເດີລຸງເອີຍ ລົມກໍບໍ່ມີນີ້ ໂອ້ ແຮງ 4 ໂມງມັນຊິມາໃໝ່ ແມ່ນບໍ່ 4 ໂມງແລງບໍ່ຄັບ? 4 ໂມງ ແດດ ມັນຄ່ຳໆ ເຮົາກໍມາໃໝ່ ແດດຮ້ອນໆ ພຸ້ນ ວ່າງ່າຍວ່າແດດມັນອ່ອນ ພໍເລີຍ ເອົ້າ ເຮົາກໍຂຸດຄືນ ໄດ້ແລ້ວນີ້ ສຽມມັນແຂງໂພດ ຈື່ເດີ ຜູ້ໃດໄດ້ຈັກຂຸມຈັກຂຸມເດີ ຕອນແລກນີ້ໄປ ນີ້ຫາຈະໄດ້ສາມຂຸມ ຈື່ເອົາເດີ ຈົດເອົາໂລດ ເອົາອັນປຶ້ມກັບບິກມາໂລດ ດາວ ດາວ ຂ້ອຍບໍ່ເອົາເງິນກໍໄດ້ ຮະ ຂ້ອຍບໍ່ເອົາເງິນ ເວົ້າອີ່ຫຼີນັ້ນລະ ໃຜຊິເອົາເງິນເນາະ ເຮັດຊ່ອຍແມ່ເຖົ້າເນາະ ຢ່າວ່ານະ ຊິເອົາ ຊິເອົາ ແຕ່ວ່າລາວນະບໍ່ມີເງິນໄປໂຮງຮຽນ ຂ້ອຍມີແລ້ວ ກ້ອນຫີນ ຫີນດານ ເບິ່ງຕົກບ້ານ ໂອ້ຍ ຫີນດານແຮງເນາະ ໂອ້ ຮ້ອນແທ້ເດ້ພີ່ນ້ອງເອີຍ. ຄືເວົ້າບາບຫຼານເນາະ ວ່າແລ້ວເຈົ້າຕຸ້ຍລາວບໍ່ເຮັດ. ເອີ ເຮັດແລ້ວ ເຮັດແລ້ວ. ເອີຍ ລຸງນີ້ໂຕອ້ວນກວ່າຂ້ອຍອີກ. ເວົ້າຫຼານ ວ່າຫຼານຕຸ້ຍບໍ່ຢາກເຮັດຫຍັງ. ໂອ້ຍ ທີ່ໃດໄດ້ ໂອ້ ມັນຢູ່ນີ້ຊະນະ. ລາວຍັງທັນໄດ້ລົງສະໜາມຕິ. ໃຈເຢັນ ໃຈເຢັນ. ອໍ ໂອ້ ຜູ້ນັ້ນແຮງຄັກພີ່ນ້ອງເອີຍ ສາວລະ ປາໂທ້. ເຮົາຍັງເວົ້າຢູ່ ຄຳເມືອແຖວເຂດເຮົານີ້ ຜ່ານເຮົາວ່າ. ໃຜ? ເອົານີ້ ຂຸດ ໂດຍ ຈຸ້ຍໆ ນີ້ ປ້ານຄະນາຂາດໄດ້ເລື່ອງເດ້. ປ້ານຄະນາຂາດ. ເອີ ຍາມຊ່ວງຝົນຕົກຝົນດິນ ຊ່ວງນີ້ແຫຼະນີ້. ເອີ ອຸດ ໂດຍ ອຸດຮູນ້ຳຫົງນ້ຳຮົ່ວນະ ໄດ້ເລື່ອງເລີຍເຮົາວ່າ. ບາດນີ້ ເອົາ ຮຶບ ເອົາ ອັນນີ້ນີ້ ຄັນກວ້າງສ່ຳນີ້ນີ້ ຂຸດຈັກມື້ນາງຈັ່ງແລ້ວ? ປະມານ ດົນແຫຼະ ສອງ ດົນແຫຼະ. ຫຶ ຄ່ອຍບໍ່ ຄັນບໍ່ມີຄົນຂຸດດົນ. ເອີ ຄັນຄືເຂົາຂຸດນີ້ 3 ມື້ 2 ມື້ກໍແລ້ວ. ຈ້າງນີ້ ຈ້າງຂຸມເທົ່າ ຊຸມື້ນີ້ປະມານ 5000 ບໍ່ນະ? ຮອດຢູ່ 5000. ເພາະວ່າເອົາແຕ່ຂຸມພຸ້ນບໍ່? ໂດຍ 3000 ຫຼື 4000 ເດ້ ເອົາຢູ່ 4000 ຍັງບໍ່ໄດ້ຖາມເຂົາ. ໂດຍ ໂດຍ ເຕະຈັກຂ້ອຍ ຂຸມ 5000 ພ້ອມປູກ ຄັກຢູ່ເຮົາວ່າ. ໂອ້ຍ ເຂົາເຈົ້າບໍ່ເຮັດດອກ ຂຸມ 5000 ຮະ ປູກນຳບໍ່ເຮັດ. ຢ້ານວ່າບໍ່ພື້ນ ບໍ່ພື້ນມັນຫັ້ນນະ. ເຂົາຂຸດເອົາ ດຽວນີ້ຈັກເຂົາຊິຂຸດຫຼືບໍ່ ຂຸມລະ 3000. ເ ງິນມັນເຟີ້ເນາະເນາະ ມັນເວົ້າງ່າຍ 200,000 ກໍຊື້ຫຍັງກໍບໍ່ໄດ້. ແມ່ນ ຄືຮູ້ຫັ້ນແຫຼະ. ຂໍໂທດນຳ ໝູກໍ ຄັນວ່າພື້ນວ່າໝູກິໂລໜຶ່ງ 70,000 ກໍໄດ້ແຕ່ກະດູກມັນນະ. ກະດູກ ກະດູກອີ່ຫຼີ ຄາລາບາວນະ ວ່າງ່າຍໆ ຄາລາບາວ. ວິນຍານ ວິນຍານໝູບໍ່? ວິນຍານໝູ ເອົ້າ ອີ່ຫຼີ. ເອີ ວິນຍານໝູ. ເຈົ້າເອົາໃຫຍ່ປານນັ້ນບໍ່ ແຕ່ງຈິງນະ? ຮະ? ບໍ່ໄດ້ ຂຸດເອົາຂຸມດຽວໄດ້ຄຸ້ມເລີຍໄດ໋ ເຮັດນຳສ້າງເລີຍເດ້ນັ້ນນະ. ເອີ ວ່າເອີຍ ໜໍ່ໃຫຍ່ປານນັ້ນບໍ່ ໜໍ່ກ້ວຍກໍໄດ້. ໂອ້ຍເນາະ. ອຸດສ່າບອກວ່າຂຸດໃນເບິ່ງນີ້. ຮະ? ເວົ້າອີ່ຫຼີນະ. ເຮັດບາບຫຼານ ເພາະຈັກຂອງ ອໍ ຢາງຕາຍພີ່ນ້ອງເອີຍ. ອັນນີ້ເພິ່ນຊິມາຄຳວ່າຢາງຕາຍ. ເຫື່ອນະ. ໂອ້ຍ ເຂົ້າຮົ່ມລາກເຂົ້າຮົ່ມ ຮ້ອນພໍປານນີ້ ມາຈົນຍັງອາບນ້ຳນະ ເບິ່ງຄວາມມັນຮ້ອນນະ. ເອີ ໂອ້ຍ ແດດ ບໍ່ ເຮົາວ່າແດດມັນຝົນຊິຕົກ ເຮົາວ່າ. ໂດຍ. ເອົາແບບແນວນີ້. ຮະ? ໄດ້ແລ້ວລະວ່ານັ້ນລະ. ສ່ຳນີ້ແລ້ວ. ເອີ ເຈົ້າລູກຫຼານ ມັນບໍ່ຢູ່ບໍ່? ເອີ ແຕ່ງອັນໜຶ່ງກໍໄດ້ແລ້ວ. ເອີ ໂອ້ ໄປແດດໄປຊ່ອນປາ ໄປບໍ່ຮອດຈອດບໍ່ເຖິງເດີລຸງເອີຍ. ເຕືອນແລ້ວ ຂອງເຮົາເຕືອນແລ້ວ. ເຕືອນແລ້ວ ໄປບໍ່ຮອດຈອດບໍ່ເຖິງແລ້ວ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໄປລ່ຳລາເດີບັດນີ້ເດີ ຢູ່ດີມີແຮງ. ສະບາຍດີ ສະບາຍດີ. ໂອ້ ຕາຍພີ່ນ້ອງເອີຍ ອຸນຫະພູມຂຶ້ນແລ້ວບາດນີ້. ໄປ ພົບເຈີກັນຄລິບໜ້າພີ່ນ້ອງ ຂໍໂທດຂໍອະໄພຫຼາຍໆ.